ສະບາຍດີທ່ານຜູ້ຊົມທີ່ເຄົາລົບ. ຈຸດທີ່ບ່າວນ້ອຍນັ່ງຢູ່ນີ້ກໍແມ່ນເປັນວັດປ່າໂພນທອງໜອງຄຳແສນເນາະ. ມື້ນີ້ບ່າວນ້ອຍມີໂອກາດໄດ້ມາທີ່ວັດແຫ່ງນີ້ອີກຄັ້ງ. ເກືອບ 1 ປີທີ່ບ່າວນ້ອຍບໍ່ໄດ້ມາເນາະ, ຖືວ່າກະເປັນວັດທີ່ມີຄວາມສັກສິດເນາະ ທີ່ພໍ່ແມ່ປະຊາຊົນ ແລະກະຜູ້ທີ່ມີຄວາມເຫຼື້ອມໃສສັດທາໃນອົງປູ່ພະຍານາກ ກໍຄືປູ່ສີສັດຕະນາກເນາະ, ຊຶ່ງພາຍໃນວັດກະມີການປະດິດສະຖານຂອງອົງປູ່ສີສັດຕະນາກຂະໜາດໃຫຍ່ ໄວ້ໃຫ້ປະຊາຊົນຂໍພອນ ແລະເຄົາລົບບູຊາ. ເກືອບເວລາ 1 ປີແລ້ວເນາະ ທີ່ບ່າວນ້ອຍບໍ່ໄດ້ມາ. ຈຸດປະສົງໃນບ່າວນ້ອຍມາມື້ນີ້ກໍຖືວ່າເປັນອີກໜຶ່ງຂ່າວດີເນາະ, ຖືວ່າບ່າວນ້ອຍໄດ້ຝັນເຫັນອົງປູ່ພະຍານາກເນາະ, ເພິ່ນກະໄດ້ເຂົ້າຄວາມຝັນຂອງບ່າວນ້ອຍ. ຖືວ່າເປັນອີກໜຶ່ງນິດໝາຍທີ່ວ່າບ່າວນ້ອຍກະເປັນອີກຜູ້ໜຶ່ງທີ່ວ່າເຊື່ອຖື ຫຼືວ່າມີຄວາມເຊື່ອໃນເລື່ອງຂອງພະຍານາກ ແລ້ວກະເພິ່ນໃຫ້ໂຊກໃຫ້ພອນໃຫ້ປະທານຕ່າງໆ ກໍຖືວ່າເປັນຄວາມເຊື່ອທາງດ້ານຈິດໃຈຂອງແຕ່ລະຄົນເນາະ. ໂຕນີ້ກໍບໍ່ໄດ້ບັງຄັບຜູ້ໃດເນາະ, ແລ້ວແຕ່ຄວາມເຊື່ອຂອງແຕ່ລະຄົນ ແຕ່ລະຄົນກໍມີຄວາມສັດທາທີ່ແຕກຕ່າງກັນໄປ. ການຝັນຂອງບ່າວນ້ອຍເນາະ ກໍຖືວ່າເປັນອີກໜຶ່ງນິມິດໝາຍອັນດີງາມ. ບ່າວນ້ອຍກໍຄິດຢາກມາເນາະ ກໍເລີຍມາ ເພາະວ່າເປັນຫຍັງຈັ່ງວ່າຢາກມາທີ່ວັດປ່າໂພນທອງໜອງຄຳແສນ ກໍຖືວ່າເວລາບ່າວນ້ອຍມາເທື່ອໃດກໍຮູ້ສຶກອົບອຸ່ນ ຮູ້ສຶກສະບາຍໃຈເນາະ ພໍ່ແມ່ພີ່ນ້ອງ. ອາກາດກໍຮົ່ມເຢັນ ຖືວ່າຮູ້ສຶກທາງດ້ານພະລັງບວກ ພະລັງທີ່ວ່າມີຊີວິດຊີວາ ວ່າບ່າວນ້ອຍມາແລ້ວກໍຖືວ່າສົດຊື່ນຂຶ້ນເນາະ. ຖືວ່າຢູ່ວັດຢູ່ວາກໍໄດ້ມາເຫັນຜູ້ຄົນທີ່ວ່າມາເຮັດບຸນເຮັດສິນກິນທານ ຫຼືວ່າມາກາບໄຫວ້ຂໍພອນ ແລ້ວກໍຫຼາຍຄົນກໍໃຫ້ຄວາມເຄົາລົບນັບຖືກ່ຽວກັບວັດປ່າໂພນທອງໜອງຄຳແສນແຫ່ງນີ້ ເນື່ອງຈາກວ່າຜູ້ທີ່ວ່າມີຄວາມສັດທາກໍຫຼັ່ງໄຫຼເຂົ້າມາເນາະ, ຖືວ່າທຸກຄົນກໍມາຂໍໂຊກ ຂໍລາບ ຂໍພອນຕ່າງໆນານາ ແລ້ວແຕ່ຄວາມປາດຖະໜາ ແລ້ວແຕ່ຄວາມນຶກຄິດຂອງແຕ່ລະຄົນ. ສຳລັບວັດປ່າໂພນທອງໜອງຄຳແສນແຫ່ງນີ້ ກໍຖືວ່າເປັນວັດທີ່ຕັ້ງຢູ່ເຂດໜອງຄຳແສນເນາະ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຖືວ່າໃນປັດຈຸບັນກໍມີຄວາມສວຍສົດງົດງາມ ແລະກໍມີສະເໜ່ເນາະ. ດ້ານໃນກໍມີອົງປູ່ພະເຈົ້າໃຫຍ່ເນາະ ອົງປູ່ພະເຈົ້າຫຼວງ ແລະກໍມີອົງປູ່ສີສັດຕະນາກ ຫຼືວ່າອົງພະຍານາກຂະໜາດໃຫຍ່ເນາະ, ເພິ່ນກໍປະດິດສະຖານມາຫຼາຍປີແລ້ວເນາະ. ຖືວ່າເປັນອີກໜຶ່ງຈຸດດຶງດູດຈິດໃຈ ແລະກໍຄວາມເຫຼື້ອມໃສສັດທາຂອງຄົນລາວຊາວພຸດ ແລະກໍຜູ້ທີ່ເຫຼື້ອມໃສສັດທາຕໍ່ອົງປູ່ພະຍານາກ ທັງພາຍໃນ ແລະຕ່າງປະເທດ ກໍເມື່ອເດີນທາງມານະຄອນຫຼວງວຽງຈັນ ກໍຕ້ອງໄດ້ມາສະຖານທີ່ແຫ່ງນີ້ ເພື່ອມາກາບໄຫວ້ຂໍພອນ ຫຼືວ່າຂໍໂຊກຂໍລາບ ຕາມຄວາມສັດທາ ຕາມຄວາມເຊື່ອຂອງແຕ່ລະຄົນ. ນອກຈາກນີ້ກໍພາຍໃນວັດກໍຖືວ່າມີຄວາມຮົ່ມລື່ນຊຸ່ມເຢັນເນາະ ພໍ່ແມ່ພີ່ນ້ອງ. ກໍຕົ້ນໄມ້ໃບຫຍ້າກໍຖືວ່າຂຽວງາມ, ມີຕົ້ນໄມ້ໃຫຍ່, ອາກາດສົດຊື່ນ, ມີສະນ້ຳ, ມີບ່ອນນັ່ງພັກຜ່ອນເນາະ ພໍ່ແມ່ພີ່ນ້ອງ. ຊຶ່ງໃນແຕ່ລະມື້ ກະສະຖານທີ່ແຫ່ງນີ້ ວັດແຫ່ງນີ້ ບໍ່ເຄີຍງຽບເຫງົາເນາະ, ກໍຖືວ່າມີແຕ່ຜູ້ຄົນທີ່ເຫຼື້ອມໃສ ມີຄວາມສັດທາຫຼັ່ງໄຫຼເຂົ້າມາກາບໄຫວ້ຂໍພອນເນາະ. ຊຶ່ງພອນທີ່ຜູ້ຄົນທີ່ເຂົ້າມາຂໍພອນກໍລ້ວນແຕ່ແຕກຕ່າງກັນອອກໄປ, ບໍ່ວ່າຂໍໃຫ້ມີສຸຂະພາບເຂັ້ມແຂງ, ຂໍໃຫ້ທຸລະກິດຈະເລີນເຕີບໂຕ, ຄ້າຂາຍລ່ຳລວຍ, ມີເງິນມີທອງ. ບາງຄົນກໍມາຂໍໂຊກຂໍລາບຕ່າງໆນານາ, ບາງຄົນກໍມາບະມາບົນເນາະ. ອັນນີ້ແລ້ວແຕ່ຄວາມເຊື່ອຂອງແຕ່ລະຄົນ ແລ້ວແຕ່ຄວາມສັດທາຂອງແຕ່ລະຄົນເນາະ. ສຳລັບບ່າວນ້ອຍມື້ນີ້ກໍມາຂໍໂຊກຂໍລາບຄືກັນເນາະ, ຖືວ່າກະດົນແລ້ວທີ່ບ່າວນ້ອຍບໍ່ໄດ້ມາວັດປ່າໜອງຄຳແສນແຫ່ງນີ້ ກໍຖືວ່າເກືອບ 1 ປີ ເພາະວ່າບ່າວນ້ອຍມາປີກາຍກໍເກືອບ 1 ປີ. ບ່າວນ້ອຍມາຄັ້ງນີ້ກໍເນື່ອງຈາກວ່າບ່າວນ້ອຍຝັນເຫັນອົງປູ່ພະຍານາກ ແລ້ວກໍເພິ່ນໄປນິມິດໃຫ້ຄວາມຝັນ ຖືວ່າເປັນຄວາມຄິດຮອດຢ່າງໜຶ່ງ. ກະມື້ນີ້ບ່າວນ້ອຍກະຍາດມາເນາະ, ກະຖືວ່າມາອັດຄລິບອັດລາຍການໃຫ້ FC ໃຫ້ທ່ານຜູ້ຊົມໄດ້ຮູ້ໄດ້ເຫັນນຳກັນ ແລ້ວກະຮູ້ເຖິງເລື່ອງລາວທີ່ກ່ຽວພັນກັບອົງປູ່ພະຍານາກ.